ໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຈະໃຊ້ງົບ 20 ຕື້ກວ່າກີບ ແກ້ໄຂເສັ້ນທາງທີ່ເປ່ເພພາຍໃນນະຄອນຫຼວງວຽງຈັນ. ວັນທີ 14 ຕຸລາ 2025 ທ່ານ ທະວີໄຊ ໄຊປະເສີດ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ສື່ມວນຊົນ ກ່ຽວກັບການຈັດຕັ້ງປະຕິບັດບຸລິມະສິດຮັກສາ ແລະ ສ້ອມແປງທາງຫຼວງແຫ່ງຊາດປີ 2025 ໃນເຂດນະຄອນຫຼວງວຽງຈັນວ່າ ໃນປີ 2025 ນະຄອນຫຼວງວຽງຈັນຈະດຳເນີນການບູລະນະຮັກສາ ແລະ ສ້ອມແປງເສັ້ນທາງໃນເຂດນະຄອນຫຼວງທັງໝົດ 36 ໂຄງການ, ມູນຄ່າກວ່າ 140 ຕື້ກີບ ແລະ ອີກ 116 ໂຄງການໃນເກົ້າຕົວເມືອງອ້ອມນະຄອນຫຼວງວຽງຈັນ, ມູນຄ່າກວ່າ 139 ຕື້ກີບ. ປັດຈຸບັນ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ດຳເນີນຕາມແຜນງົບປະມານກອງທຶນທາງ ທີ່ກະຊວງໂຍທາທິການ ແລະ ຂົນສົ່ງໄດ້ມອບໃຫ້ມູນຄ່າ 20 ຕື້ກວ່າກີບ, ໂດຍແບ່ງອອກເປັນສີ່ສັນຍາຫຼັກຄື: ໜຶ່ງ, ເສັ້ນທາງເລກ 10 ແຕ່ຂົວທ່າງ່ອນ ເມືອງໄຊທານີ ຫາຊາຍແດນແຂວງວຽງຈັນ, ມູນຄ່າ 2,151,767,854 ກີບ. ສອງ, ເສັ້ນທາງເລກ 10 ແຕ່ວົງວຽນດອນໜູນຫາຂົວທ່າງ່ອນ ແລະ ເສັ້ນທາງ 450 ປີ ແຕ່ໄຟແດງດົງໂດກຫາທ່ານາແລ້ງ, ມູນຄ່າ 1,656,399,664 ກີບ. ສາມ, ເສັ້ນທາງເລກ 11 ເໜືອ ແຕ່ໄຟແດງສີໄຄຫາຂົວປາກຈັນ ຊາຍແດນແຂວງວຽງຈັນ, ມູນຄ່າ 8,328,076,052 ກີບ. ສີ່, ເສັ້ນທາງເລກ 13 ໃຕ້ ແຕ່ວົງວຽນດອນໜູນຫາສາມແຍກໄຟແດງຫຼັກ 21 ມູນຄ່າ 8,766,553,683 ກີບ. ທ່ານ ທະວີໄຊ ໄຊປະເສີດ ກ່າວຕໍ່ວ່າ ໃນຂະນະນີ້ ສະພາບເສັ້ນທາງຫຼາຍສາຍໄດ້ຮັບຄວາມເສຍຫາຍຫຼັກ ເນື່ອງຈາກຝົນຕົກໜັກຕິດຕໍ່ກັນເປັນເວລາດົນ, ເຮັດໃຫ້ການສັນຈອນຂອງປະຊາຊົນພົບຄວາມຫຍຸ້ງຍາກ, ມີຫາງສຽງສັງຄົມຈົ່ມວ່າ ແລະ ງົບປະມານທີ່ຮັບອະນຸມັດໃນເບື້ອງຕົ້ນກໍບໍ່ພຽງພໍ ເປັນຕົ້ນ ເສັ້ນທາງເລກ 10 ແຕ່ຂົວທ່າງ່ອນ ເມືອງໄຊທານີ ຫາຊາຍແດນແຂວງວຽງຈັນ, ຈຸດຂຸດຮື້ໜ້າທາງທັງໝົດ 330 ຈຸດ, ຜ່ານການລົງສຳຫຼວດເກັບກຳຂໍ້ມູນຕົວຈິງຄືນໃໝ່, ເຫັນວ່າຈຸດຂຸດຮື້ໜ້າທາງເພີ່ມຂຶ້ນຈຳນວນ 15 ຈຸດ, ຕົກເປັນມູນຄ່າເພີ່ມ 1,097,832,353 ກີບ. ເສັ້ນທາງເລກ 11 ເໜືອ ແຕ່ໄຟແດງສີໄຄຫາຂົວປາກຈັນ ຊາຍແດນແຂວງວຽງຈັນ, ຈຸດຂຸດຮື້ໜ້າທາງທັງໝົດ 55 ຈຸດ, ຜ່ານການລົງສຳຫຼວດເກັບກຳຂໍ້ມູນຕົວຈິງຄືນໃໝ່, ເຫັນວ່າຈຸດຂຸດຮື້ໜ້າທາງເພີ່ມຂຶ້ນຈຳນວນ 25 ຈຸດ, ຕົກເປັນມູນຄ່າເພີ່ມຂຶ້ນ 3,893,265,920 ກີບ. ສະນັ້ນ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຈຶ່ງໄດ້ຍື່ນລາຍງານຕໍ່ອົງການປົກຄອງນະຄອນຫຼວງ ແລະ ກະຊວງໂຍທາທິການ ແລະ ຂົນສົ່ງ ສະເໜີຂໍງົບປະມານຕື່ມຈຳນວນ 4,991,098,273 ກີບ ເພື່ອມາສ້ອມແປງເສັ້ນທາງດັ່ງກ່າວໃຫ້ສອດຄ່ອງກັບຄວາມເປັນຈິງ. ທ່ານຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ຝາກເຖິງປະຊາຊົນໃຫ້ມີສະຕິໃນການນຳໃຊ້ເສັ້ນທາງ, ເພາະວ່າເປັນລະດູຝົນ, ເສັ້ນທາງຫຼາຍເສັ້ນໄດ້ເປ່ເພ, ອາດເຮັດໃຫ້ສ່ຽງຕໍ່ການເກີດອຸບັດຕິເຫດ ແລະ ຮຽກຮ້ອງປະຊາຊົນຈົ່ງໃຫ້ຄວາມຮ່ວມມື ເປັນຕົ້ນ ບໍ່ໃຫ້ເປັ່ງນ້ຳໃສ່ທາງໃນໄລຍະທີ່ກຳລັງປັບປຸງກໍ່ສ້າງ, ໂດຍສະເພາະແມ່ນເສັ້ນທາງເລກ 11 ເໜືອ ແຕ່ໄຟແດງສີໄຄຫາຂົວປາກຈັນ ຊາຍແດນແຂວງວຽງຈັນ, ເພາະຈະເຮັດໃຫ້ເສັ້ນທາງເປ່ເພກວ່າເກົ່າ, ການກໍ່ສ້າງພົບຄວາມຫຍຸ້ງຍາກຫຼາຍຂຶ້ນ. ຂໍໃຫ້ພໍ່ແມ່ປະຊາຊົນຈົ່ງໃຫ້ການຮ່ວມມື ແລະ ອົດທົນນຳກັນ, ເຊິ່ງຄາດວ່າຈະສຳເລັດໃນໄວໆນີ້.